ອັນນີ້ກະປີ້ງກົບນາເນາະ ຊິເຮັດປົ່ນແຫ້ງ ປົ່ນໄທໃຕ້ ຕອນນີ້ກຳລັງຕຳກົບເນາະ ເຮົາຕ້ອງຕຳກົບແຫ້ງໂຕທີ່ປີ້ງຫັ້ນກ່ອນ ແລ້ວຈຶ່ງປະສົມກັບເຄື່ອງທີ່ເຮົາກຳລັງກຽມເນາະ. ເພາະວ່າຄັນຕຳພ້ອມເຄື່ອງປຸງມັນອາດຈະບໍ່ແຫຼກ ຫຼືວ່າບໍ່ຄັກເນາະ ເພາະວ່າຕຳກົບຫຼາຍ ເພິ່ນຕ້ອງຕຳເທື່ອລະໜ້ອຍ ແລ້ວຈຶ່ງມາຕຳອີກນຳກັນເທື່ອໜຶ່ງ. ສະບາຍດີເນາະ ອັນນີ້ກະເຄື່ອງປຸງແຕ່ງທີ່ກຳລັງຕຳກົບແຫ້ງເນາະ ກົບນາ ກົບໄທໃຕ້ ອັນນີ້ແມ່ນທີ່ເຮົາຕຳກົບມາແລ້ວບາງຢ່າງເນາະ. ຕໍ່ມານີ້ກະແມ່ນໝາກເຜັດ ຜັກບົ່ວຫົວເນາະ ກະຈີ່ມາແລ້ວ ອັນນີ້ຂີງ ສ່ວນເບື້ອງນີ້ແມ່ນຜັກບົ່ວເນາະ ຜັກບົ່ວໃບທຳມະດາ ອັນນີ້ແມ່ນຜັກອີ່ຄູ ແລ້ວກະມີປາແດກ ແປ້ງນົວເນາະ ແລະ ອັນນີ້ແມ່ນເຄື່ອງທີ່ຈະປະສົມປະສານໃນການປຸງແຕ່ງແຈ່ວກົບແຫ້ງນີ້ ແບບດັ້ງເດີມ ແບບໄທໃຕ້ເນາະ. ເຈົ້າ ອັນນີ້ແມ່ນກຳລັງໃສ່ໝາກເຜັດເນາະ ລົງຕຳປະສົມປະສານກັບເຄື່ອງປຸງ ແຕ່ວ່າອັນຂີງຫັ້ນນະ ກະຜັກບົ່ວກະລົງເລີຍຫວາ ຫົວເນາະ ລົງເລີຍເນາະ. ສ່ວນຜັກອີ່ຄູກັບອັນນັ້ນເດ ຜັກອີ່ຄູນີ້ລົງນຳຫຼັງເນາະ ເອົາແປ້ງນົວລົງໄປເນາະ ແລ້ວກະເກືອ ອັນນີ້ມາຕຳໝາກເຜັດເນາະ ກະມີຂີງ ມີຜັກບົ່ວຫົວ. ຫຼັງຈາກຕຳໝາກເຜັດແຫຼກແລ້ວເນາະ ເອົາຜັກອີ່ຄູລົງໄປ ແລ້ວກະຜັກບົ່ວໃບເນາະ ໃຫ້ມັນຕຳລົງໄປອີກ ໃຫ້ມັນເຂົ້າກັນ ແລະ ໃຫ້ຜັກບົ່ວໃບ ຜັກອີ່ຄູຫັ້ນແຫຼກລະອຽດເນາະ. ຕອນນີ້ເນາະ ໝາກເຜັດ ຜັກອີ່ຄູ ຜັກບົ່ວ ແລະ ຂີງກະຕຳແຫຼກແລ້ວ ເຂົ້າກັນແລ້ວເນາະ. ຕໍ່ໄປນີ້ເຮົາກະຊິເອົາກົບທີ່ເຮົາຕຳມາກ່ອນຫັ້ນລົງໄປເນາະ ອັນນີ້ກົບນາເນາະ ລົງໄປຕຳປະສົມປະສານກັນອີກ ປົ່ນກົບແຫ້ງເນາະ ຜູ້ໃດບໍ່ເຄີຍກິນກະມາລອງໂລດ. ກົບນານີ້ກະ ຊ່ວງນີ້ກະຫາລຳບາກແດ່ເນາະ ສະນັ້ນເຮົາກໍຕ້ອງມີການມັດທະຍັດເນາະ ສະນັ້ນເຮົາຊິກິນແບບຜັດເຜັດບໍ ຕົ້ມບໍ ກະເສຍດາຍມັນ ເຮົາໄດ້ຕຳແຈ່ວແບບກົບແຫ້ງໆນີ້ແຫຼະ ເຮົາກໍໄດ້ກິນດົນເນາະ. ຕຳຈັ່ງຊີ້ແລ້ວເຮົາປະເປັນເດືອນກໍໄດ້ເນາະ ຕ້ອງໃສ່ກະປຸກມ້ຽນ ຫຼືວ່າໃສ່ບ່ອນໃດທີ່ບໍ່ໃຫ້ອາກາດມັນເຂົ້າເນາະ ເຮົາກໍສາມາດກິນໄດ້ເທື່ອລະໜ້ອຍ. ອັນນີ້ສຳລັບພວກທີ່ມັກອາຫານແຫ້ງເນາະ. ຕໍ່ໄປເນາະ ເຮົາກໍເອົາປາແດກລົງໄປເນາະ. ໂອ້ ເປັນຕາແຊບແທ້. ເຜັດບໍ່? ເຜັດ. ເຜັດຫັ້ນແຫຼະແຊບ. ເຜັດໄດ້ໃຈ. ຄືວ່າໃສ່ໜ້ອຍແທ້ປາແດກ? ມັນນົວເດ້ ນົວເຮົາກົບ ເຮົາປີ້ງ ເຮົາເອືອມນະ. ມັນຕ້ອງຕຳລະອຽດເນາະ ເພື່ອໃຫ້ມັນເຂົ້າກັນເນາະ. ຕອນນີ້ກະປົ່ນກົບເຮົາກະກຳລັງຊິແລ້ວນະ ຊີມເບິ່ງລົດຊາດ ໄດ້ແລ້ວບໍ່? ໄດ້ແລ້ວ. ຄັນໄດ້ກໍຕັກມາໃສ່ຈານ. ສຸດທ້າຍເນາະ ກໍສຳເລັດໃນການຕຳປະສົມປະສານເຄື່ອງປຸງໂປດແຫ້ງ. ຕອນນີ້ເອົາມາໃສ່ຖ້ວຍເບິ່ງເນາະ ເປັນຕາແຊບພີ່ນ້ອງເອີຍ. ນີ້ ມາຮອດຂັ້ນນີ້ແມ່ນຂັ້ນສຸດທ້າຍເນາະ ສາມາດໄປຮັບປະທານອາຫານໄດ້ແລ້ວ ຫຼືວ່າເຮົາມີຈຸດປະສົງຢາກເກັບມ້ຽນກິນຍາວນານກໍໄດ້ ໃສ່ກະປຸກມ້ຽນເນາະ ເໝາະສົມໃນການເຮັດກິນທີ່ແບບປະຢັດເນາະ ແລະ ກິນດົນ. ແລະ ການຮຽນນັກສຶກສາສ່ວນຫຼາຍທີ່ມາຈາກຕ່າງແຂວງ ເພິ່ນກໍມັກເຮັດເຄື່ອງແຫ້ງເນາະ ເປັນປົ່ນແຫ້ງ ປາແຫ້ງບໍ ກົບແຫ້ງ ປົ່ນຈັ່ງຊີ້ກໍໄດ້ກິນຍາວນານເນາະ. ອັນນີ້ແມ່ນການເຮັດກິນເພື່ອໄວ້ດົນ. ຫວັງວ່າຄລິບນີ້ກໍເປັນຄລິບເຮຮາເນາະ ມ່ວນຊື່ນ ບໍ່ໃຫ້ຄິດຫຍັງຫຼາຍ ກໍເປັນວິທີການຕຳປົ່ນກົບແບບທຳມະດາ ແບບພື້ນບ້ານເນາະ.